ເນາະປະທານເນາະ. ຈັບມາເບິ່ງເທື່ອລະໂຕດູ. ຮະ? ຈັບອອກມາເບິ່ງ ມັນຊິລອຍໄດ້ຢູ່ບໍ່ໂຕນັ້ນ? ເອົ້າ ລອງເບິ່ງດູ. ເຮີ້ຍ ແນວໃດກໍຕາມແຕ່ ແຕ່ວ່າຂ້ອຍຊິປ່ອຍເບິ່ງກ່ອນ. ຄັນບໍ່ແລ່ນແລ້ວຂ້ອຍຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ເນາະ. ລອງເບິ່ງດູ. ໂອ້ຍ ບໍ່ເອົານະ. ເອົາ ບາຍເບິ່ງ. ບໍ່. ຈັບຫາງ. ບໍ່ ແຕ່ຂ້ອຍຈັບແບບນີ້ ຂ້ອຍຍັງຂະໜຽມແລ້ວ ຂ້ອຍເວົ້າຈາກໃຈຂ້ອຍເດ້ ແບບວ່າ ອັນນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ໄປພາກັນແລ່ນເອົາເດີ. ເຂົາບໍ່ຮູ້ເລີຍວ່າມັນຊິໄປທາງໃດເດ້. ໂດຍ. ເອົາມັນດູ ເປີດທາງມານະ. ເອົາ ຄືແລ່ນຫົວມາທາງນີ້ນະ. ອ້າວ ໂອ້ຍ ບໍ່ເຄີຍຈັບແຕ່ເຫິງນະ ບັກນາວແຕກພີ່ນ້ອງເອີຍ. ພີ່ນ້ອງເອີຍ ເຂົ້າຊິເລິກໆແດ່ ຕອນຊື້ກໍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າຕອນນັ້ນມັນມີສຽງເພງພີ່ນ້ອງເອີຍ. ລຸງກັບປະທານປ້ອງພີ່ນ້ອງເນາະ ເປັນຕົວແທນໃຫ້ທາງອ້າຍໃຫຍ່ໃຈດີຢູ່ທາງຕ່າງປະເທດພີ່ນ້ອງເອີຍ. ເພິ່ນກະຝາກເງິນມາຈຳນວນໜຶ່ງ ແລະເພິ່ນກະໃຫ້ລຸງເຮີມມາຊອກອັນວ່າງູນີ້ເດີນ້ອງເດີ ວ່າຊັ້ນວ່າ ເພາະວ່າອ້າຍເກີດປີງູ ວ່າຊັ້ນວ່າ. ນ້ອງເຮີມໄປປ່ອຍງູ ປ່ອຍອັນວ່າອັນນີ້ໃຫ້ອ້າຍແດ່ ປ່ອຍສັດໃຫ້ອ້າຍແດ່ ວ່າຊັ້ນວ່າ. ພໍດີເລີຍແຫຼະພີ່ນ້ອງເນາະ ລຸງກັບບໍ່ໄດ້ກິນງູພີ່ນ້ອງເອີຍ. ເຮົາແບບວ່າເຮົາບໍ່ໄດ້ກິນສັດໂຕທີ່ວ່າເຮົາບໍ່ກິນແລ້ວເຮົາ ບໍ່ມີໜອງນ້ຳເນາະ. ຮະ? ໜອງນ້ຳບໍ່ອຶດດອກ ຈັກໜ້ອຍຝົນຕົກມາມັນໄປຕາມໂຄກຕາມປ່າ ປະທານເອີຍ. ແຕ່ໜອງນ້ຳ ບໍ່ຕ້ອງຫ່ວງໂຕນີ້ນະ. ມັກໄປໄດ້ກັບໜອງນ້ຳ. ເປັນໃນງູນີ້ບໍ່? ເອີ ມັນຮ້ອນອາບນ້ຳເດ້. ເອີ ໂດຍ ໂດຍ ໂດຍ. ອ້າວ ພີ່ນ້ອງເນາະ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ເປີດຄລິບມາພໍ້ກັນຕອນນີ້ກໍຢູ່ປ່າພີ່ນ້ອງເນາະ. ແຕ່ວ່າຊ່ວງມັນແລງໆນີ້ ແຕ່ເກົ່ານີ້ແມງຈັກຈັ່ນ ແມງອີນ້ອຍ ງຽບເນາະ ຮ້ອງແລ້ວ. ອັນນີ້ມັນງຽບ ເພາະວ່າທາງນີ້ນີ້ ຂ້ອຍເຊື່ອເລີຍວ່າ ເຂົາເຈົ້າຫາລ່າມັນຫຼາຍໂພດ. ເບິດຕິ ມັນເບິດ ມັນໃຫຍ່ນຳກໍບໍ່ທັນ. ແຕ່ວ່າຍາມເຫັດປວກເຫັດລະໂງກເປັນຕາຫຼາຍທາງນີ້ເນາະ ປະທານເນາະ. ຄົງຊິຫາງ່າຍຊ້ຳເກີນ. ໂດຍ ແຕ່ວ່າມັນເປັນປ່າ ເປັນທຳມະຊາດ. ໂດຍ ເອົາ ພີ່ນ້ອງເອີຍ ແບບວ່າ ເປັນຫຍັງຊີ້ແຫຼະ ຂໍອະນຸຍາດເພິ່ນເນາະ. ຮອດແມ່ງໆຢູ່. ໂດຍ ສອງຊີວິດພີ່ນ້ອງເອີຍ. ໂດຍ ຫຼືວ່າສອງໂຕນັ້ນແຫຼະ. ອັນນີ້ກໍເປັນງູສິງ ບ້ານເຮົາເອີ້ນງູສິງ ງູສິງ ງູສິງຕະໂລເນາະ ປະທານເນາະ. ແມ່ນໆ ງູສິງຕະໂລ. ມັນມີງູສິງຕະໂລ ມັນມີງູສິງເສືອ ມີງູສິງດົງ. ແມ່ນ. ແຕ່ອັນນີ້ເປັນງູສິງທີ່ວ່າບໍ່ມີພິດພີ່ນ້ອງ. ແລ້ວກະເພິ່ນຈັບຍັງເປັນໆເລີຍ ແບບວ່າເພິ່ນຈັບແບບບໍ່ໄດ້ເຮັດຫຍັງມັນ ບໍ່ໄດ້ທຳລາຍມັນຫັ້ນນະ. ມາແລ້ວກໍເນາະ ເພິ່ນໄປເຮັດໄດ້ນີ້ ເອົາເພິ່ນ ເພິ່ນໄປກ້ານ ປະທານເອີຍ. ກ້ານຍາມກາງຄືນ. ໂດຍ ໄປກ້ານແລ້ວເພິ່ນເຫັນ ສົມມຸດວ່າພໍ້ກະປອມກໍເອົາກະປອມ ພໍ້ໜູກໍເອົາໜູ ພໍ້ງູ ກໍເອົາງູ. ແຕ່ວ່າຂ້ອຍເຫັນຕອນທີ່ວ່າອ້າຍເພິ່ນຈັບ ຕອນທີ່ເພິ່ນຈັບໃສ່ຖົງເດ້ປະທານ. ໂດຍ ປ້າ ແບບບໍ່ມີຄວາມຢ້ານ ບໍ່ມີຄວາມວ່າມັນຊິສວບນັ້ນສວບນີ້ຈັ່ງຊີ້ໃດ. ໂດຍ. ແຕ່ວ່າເພິ່ນອາດຊິເຄີຍຂາຍ ແລ້ວເພິ່ນອາດຊິຮູ້ຈັກວ່າມັນ ຮູ້ມັນຫຍັງ. ເຕັກນິກມັນບໍ່? ບໍ່ແມ່ນເຕັກນິກດອກ ຂ້ອຍວ່າແບບວ່າເພິ່ນຮູ້ ຈັງຫວະ ຈັງຫວະວ່າມັນເຊື່ອງແລ້ວ ມັນເຍົາ ຫຼືວ່າມັນຫຍັງ ເຮົາກໍບໍ່ຮູ້ນະ. ໂດຍ. ແຕ່ນີ້ກໍພ້າວຊື້ມາ ພ້າວປ່ອຍພີ່ນ້ອງເນາະ. ເອົ້າ ກະທາງອ້າຍກະເອື້ອຍເພິ່ນເຈດຕະນາກໍຄືຢາກໃຫ້ລຸງມາປ່ອຍງູພີ່ນ້ອງເນາະ. ເພິ່ນກະຝາກເງິນມາໃຫ້ລຸງ ອັນນີ້ແຫຼະ ເຮັດແອລົດແອລາງນີ້ແຫຼະພີ່ນ້ອງເອີຍ. ມັນສະທ້ອນບໍ່? ໂດຍ. ມັນບໍ່ງາມປານໃດບໍ່? ໂດຍ. ຄົນບັກຫຼໍ່ໜຶ່ງຕິ. ມືດໜ້ອຍໜຶ່ງ. ໂດຍ ບໍ່ເປັນຫຍັງດອກພີ່ນ້ອງເອີຍ. ໄປຫາສ່ຽນມັນກ່ອນ. ໂດຍ ໂດຍ. ອັນນີ້ກະເປັນທາງອັນວ່າ ອ້າຍເພິ່ນຢູ່ທາງຕ່າງປະເທດພີ່ນ້ອງເນາະ. ເພິ່ນກະເກີດປີງູນ້ອຍ ແລ້ວເພິ່ນກະຮອດຄົບຮອບປີເພິ່ນເກີດ. ໂດຍ. ເພິ່ນກະເລີຍອັນວ່າໃຫ້ລຸງມາເປັນສະພານບຸນໃຫ້ ຊື້ງູປ່ອຍ ເອົາບຸນເອົາກຸສົນນຳກັນເດີນ້ອງເດີ ວ່າຊັ້ນວ່າເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຜູ້ໃດເບິ່ງຄລິບຢູ່ຕອນນີ້ ຫຼືວ່າເບິ່ງຄລິບລຸງເຮີມ ຄລິບນີ້ ກະ ຄືຖະຫຼອກ ຄືຖະຫຼອກ ເນາະ. ອາດຊິມີສ່ວນຢູ່ເຈັບກະ ແຕ່ວ່າມັນກໍໜ້າຈະນີ້ຢູ່ດອກ ບໍ່ໜ້າຈະເປັນຫຍັງດອກ ມັນຍັງຕີງໄດ້ຢູ່. ເຮົາກໍເຈດຕະນາຂອງເຮົາຄືປ່ອຍ ລອດບໍ່ລອດກໍອີກເລື່ອງໜຶ່ງ. ໄຖ່ຊີວິດເພິ່ນ ເພາະວ່າເຮົາໄຖ່ຊີວິດແລ້ວ ເພາະວ່າທັງນີ້ທັງນັ້ນຄືເຮົາໄຖ່ແລ້ວ ມັນຊິແນວໃດກະມັນສຸດແລ້ວແຕ່ເພິ່ນ ເພາະວ່າຢ່າງໜ້ອຍໆເພິ່ນກໍບໍ່ໄດ້ ຖືກຂັງໄວ້ນັ້ນ ຖືກຂັງ ຫຼືວ່າເພິ່ນຖືກເອົາໄປກິນ. ແມ່ນ. ຫຼັກໆກໍຄືແບບວ່າ ຄັນວ່າເຮົາປ່ອຍໄປແລ້ວ ເພິ່ນ ເຮົາໃຫ້ອິດສະຫຼະ ຄືນອິດສະຫຼະເພິ່ນໄປແລ້ວ ຄັນເພິ່ນວ່າເພິ່ນມີບາດມີແຜ ເພິ່ນອົດທົນພິດແຜນັ້ນບໍ່ໄດ້ ກະແລ້ວແຕ່ເວນແຕ່ກຳໃຜມັນ ເພາະວ່າໜຶ່ງມາເຮົາຄືເຮົາປ່ອຍອິດສະຫຼະໃຫ້ເພິ່ນແລ້ວເນາະ ປະທານເນາະ. ແມ່ນ. ອັນນີ້ກໍເປັນສິ່ງທີ່ແບບວ່າເຈດຕະນາຂອງອ້າຍເພິ່ນ ພີ່ນ້ອງເອີຍ. ຜູ້ໃດເບິ່ງຄລິບນີ້ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນ ພີ່ນ້ອງເນາະ. ທຳມາຄ້າຂາຍກໍຂໍໃຫ້ຂຶ້ນໃຫ້ເກີນ ໃຫ້ລື່ນໄຫຼ ໃຫ້ປະສົບຄວາມສຳເລັດໃນໜ້າທີ່ການງານປີໃໝ່ເນາະ ພີ່ນ້ອງເນາະ. ອັນນີ້ກໍເປັນປີນາມສັດງູນ້ອຍປີນີ້ ພີ່ນ້ອງເອີຍ. ກໍຜູ້ໃດບໍ່ໄດ້ກິນ ຫຼືວ່າຜູ້ໃດບໍ່ໄດ້ອັນວ່າກິນງູທານງູກະເຮົາປ່ອຍໄດ້ພີ່ນ້ອງເນາະ. ອັນນີ້ລຸງກໍບໍ່ໄດ້ກິນ ແລ້ວກະກັບອີກຢ່າງກໍເປັນເຈດຕະນາ ແລ້ວເຮົາກໍບໍ່ເຄີຍຄິດຢາກພ້ອມພີ່ນ້ອງເອີຍ. ເອົ້າ ເວົ້າຫຼາຍກໍຍາວກໍຍືດໄດ໋ພີ່ນ້ອງເອີຍ ເພາະວ່າມັນ ຢ້ານມັນເຫຍົາເລີຍເນາະປະທານເນາະ. ຈັບມາເບິ່ງເທື່ອລະໂຕດູ. ຮະ? ຈັບມາເບິ່ງມັນຊິລອຍໄດ້ຢູ່ບໍ່ໂຕນັ້ນ. ເອົ້າ ລອງເບິ່ງດູ. ເຮີ້ຍ ແນວໃດກໍຕາມແຕ່ ແຕ່ວ່າຂ້ອຍຊິປ່ອຍເບິ່ງກ່ອນ. ຄັນບໍ່ແລ່ນແລ້ວຂ້ອຍຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ເນາະ. ລອງເບິ່ງດູ. ໂອ້ຍ ບໍ່ເອົານະ. ເອົາ ບາຍເບິ່ງຊື່ ບໍ່ເອົາ. ຈັບຫາງ. ບໍ່ ແຕ່ຂ້ອຍຈັບແບບນີ້ຂ້ອຍຍັງຂະໜຽມແລ້ວ ຂ້ອຍເວົ້າຈາກໃຈຂ້ອຍເດ້ ແບບວ່າ ອັນນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ໄປພາກັນແລ່ນເອົາເດີ. ເຮົາບໍ່ຮູ້ເລີຍວ່າມັນຊິໄປທາງໃດເດ້. ໂດຍ. ເອົາວັນກັນລູກ ເປີດທາງມານະ. ເອົາ ຄືແລ່ນຫົວມາທາງນີ້ນະ. ໄປບາດນີ້. ເອົາ ໄປເດີ ຂໍໃຫ້ຊີວິດເຈົ້າ ໂອ້ ໄວຢູ່ຕິໂຕນະ. ຜູ້ ຈວດໆໄປໂຕນີ້ກໍໄວຢູ່ຫະ. ຜູ້ ເຫັນບໍ່ປະທານ? ໝຸນແລ້ວ ຜູ້ ໂຕນັ້ນຂ້າມໂພນຜູ້. ໂດຍ ເພິ່ນດີໃບຕອງໂຕນີ້ນະ ເພິ່ນດີເດ້ ເພິ່ນເຂົ້າຮູເດ້ປະທານເອີຍນະ. ແມ່ນບໍ່? ແມ່ນ. ເອົ້າ ໄປສ້າງເພິ່ນດອກ ແບບວ່າຮອດຕົກນັ້ນ ເພິ່ນກໍຊິໄປຫາທາງລີ້ທາງອັນນີ້ເພິ່ນເອງ. ໂດຍ. ເອົ້າເນາະພີ່ນ້ອງເນາະ ອັນນີ້ກໍເປັນເຈດຕະນາຂອງອ້າຍກັບເອື້ອຍເພິ່ນ ທີ່ເພິ່ນອັນວ່າໃຫ້ລຸງມາປ່ອຍງູ ແລ້ວກໍລຸງກໍຢູ່ໃນຕະຫຼາດນະ ມັນມີຢູ່ສອງໂຕ ແລ້ວເພິ່ນບອກວ່າໄປປ່ອຍໄດ້ ເພາະວ່າບາງຄົນກໍຊື້ໄປກິນ ເພິ່ນວ່າ ແຕ່ວ່າຄັນຊິຊື້ໄປປ່ອຍ ຊື້ເອົາສອງໂຕນີ້ວ່າຊັ້ນວ່າ. ແຕ່ເຮົາກໍຢາກໄດ້ຫຼາຍກວ່ານີ້ຢູ່ພີ່ນ້ອງເອີຍ ແຕ່ວ່າມັນກໍໜຶ່ງມາຫຼັກໆ ກໍເວົ້າງ່າຍໆ ກໍເລື່ອງປ່ອຍສັດນີ້ ຂຶ້ນກັບຢູ່ກັບວ່າເຮົາຊິປ່ອຍຊະນິດໃດ ແລ້ວຄືເຮົາໄດ້ລົງມືປ່ອຍໄປແລ້ວ ກໍເຮົາກິນບໍ່ໄດ້. ທີ່ຈິງກໍກິນໄດ້ບາງຄົນນະ ແຕ່ວ່າລຸງນະ ຄືລຸງນີ້ປ່ອຍແລ້ວກິນບໍ່ຢາກພີ່ນ້ອງເອີຍ ແບບວ່າຄືເຮົາສະຫຼະຊີວິດເພິ່ນໄປແລ້ວ ເຖິງວ່າຊິບໍ່ແມ່ນໂຕນີ້ ຫຼືວ່າໂຕໃດກໍຕາມແຕ່ ມັນຊິເປັນຊະນິດດຽວກັນນີ້ ເຮົາກິນບໍ່ລົງ. ສາຍພັນດຽວກັນເນາະ. ໂດຍ ຄືອ່ຽນຄືຫຍັງຊີ້ກໍກິນບໍ່ໄດ້ ເຮົາບໍ່ຢາກກິນເນາະພີ່ນ້ອງເນາະ. ອັນນີ້ກໍເປັນເຈດຕະນາຂອງອ້າຍກັບເອື້ອຍເພິ່ນ ເພິ່ນກໍໃຫ້ລຸງມາເປັນສະພານບຸນໃຫ້ ປ່ອຍງູເນາະພີ່ນ້ອງເນາະ. ກໍຈັ່ງໃດກໍຂໍໃຫ້ອ້າຍກັບເອື້ອຍມີຊີວິດທີ່ດີຂຶ້ນ ແລະກະໂລກໄພໄຂ້ເຈັບຢ່າມາບຽດມາບຽນເນາະ ແລະກະຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ໄປໃສມາໃສກໍຂໍໃຫ້ອ້າຍເດີນທາງຕະຫຼອດປອດໄພ ເຮັດງານຫຍັງ ທຳຫຍັງ ຄ້າຂາຍຫງາຍມືຫຍັງ ກໍຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ລື່ນໃຫ້ໄຫຼ ປີໃໝ່ນີ້ກໍຂໍໃຫ້ອ້າຍກັບເອື້ອຍມີແຕ່ຄວາມສຸກຄວາມຈະເລີນເດີ ທີ່ອ້າຍກັບເອື້ອຍໃຫ້ນ້ອງມາເປັນສະພານບຸນໃຫ້ ແລະກະອ້າຍກັບເອື້ອຍມີນ້ຳຈິດນ້ຳໃຈ ສົ່ງເງິນມາໃຫ້ລຸງເຮີມພີ່ນ້ອງເນາະ ຊື້ຢາງສະກົວລົດ ແລ້ວກະຊື້ນ້ຳມັນເຄື່ອງ ແລ້ວກະເຮັດແອ ສອງສາມຢ່າງທີ່ອ້າຍເພິ່ນຝາກມາໃຫ້ ກະຂໍໃຫ້ເງິນທອງທີ່ອ້າຍກັບເອື້ອຍສົ່ງມາໃຫ້ນ້ອງ ຊົດຊ່ອຍເຫຼືອນ້ອງ ກະຂໍໃຫ້ມັນກັບໄປຫາອ້າຍກັບເອື້ອຍຮ້ອຍເທົ່າພັນເທົ່າເດີ ຂໍໃຫ້ລ່ຳໆລວຍໆ ຂໍປະສົບຄວາມສຳເລັດໃນໜ້າທີ່ການງານທຸກສິ່ງຢ່າງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ຖ້າໄດ້ເບິ່ງຄລິບນີ້ແລ້ວກະຂໍໃຫ້ປະສົບຄວາມສຳເລັດ ຂໍໃຫ້ເຮັງໆປັງໆ ຂໍໃຫ້ທຸກສິ່ງຢ່າງ ຂໍໃຫ້ຊີວິດ ດີຍິ່ງໆຂຶ້ນໄປ ໂລກໄພໄຂ້ເຈັບຢ່າບຽດຢ່າບຽນ ຂໍໃຫ້ປະສົບຄວາມສຳເລັດທຸກສິ່ງຢ່າງທີ່ພີ່ນ້ອງເຮັດເນາະ ປະທານເນາະ. ໂດຍ ໄປພີ່ນ້ອງເອີຍ ມີແຕ່ວ່າຊິໄປຕໍ່ ວ່າຊິຈົບດ້ວຍທາງໃດມື້ນີ້ກໍໄດ້ ມີແຕ່ວ່າລຸງກັບປະທານກໍມາເປັນສະພານບຸນໃຫ້ອ້າຍກັບເອື້ອຍເພິ່ນ ພໍດີມື້ເຊົ້ານີ້ໄປຊື້ຂອງພຸ້ນ. ຖົງແຍງເພິ່ນບໍ່ເອົາບໍ່ລຸງ? ບໍ່ເອົາແລ້ວ ບໍ່ຄືປະແລ້ວ ເຮົາຊື້ມາເດ້. ໂດຍ ໂດຍ ປ່ອຍຮຽບຮ້ອຍແລ້ວ ມີແຕ່ວ່າ ຫັ້ນ ຫັ້ນ ປ່ອຍເອງກໍຕົກໃຈເອງເດ້ ຂ້ອຍກໍໄດ້ເນາະ ມັນແນວຄົນມັນຢ້ານ ມັນກໍຫຼອນເດ້ພີ່ນ້ອງເອີຍ. ເອົາອີ່ຫຼີເດ້ ຂ້ອຍ ໜຶ່ງມານີ້ເດີ ຂ້ອຍນີ້ເປັນຄົນທີ່ແບບວ່າໂຕໃຫຍ່ຢູ່ ແຕ່ວ່າຮູ້ບໍ່ ຂ້ອຍຢ້ານຫຍັງປະທານ? ຢ້ານປີງ. ໂອ້ຍ ມັນກໍ ໜຶ່ງປີງເນາະພີ່ນ້ອງ ປີງ ແລ້ວກໍອັນວ່າງູ. ໂດຍ ງູຊິເປັນງູນ້ອຍ ງູໃຫຍ່ ງູຫຍັງກໍຕາມແຕ່ ເຫັນແລ້ວບໍ່ແມ່ນວ່າອັນນີ້ດອກ ມັນຈັກກະຈີ ມັນຈັ່ງໃດ ປະທານເພິ່ນເອີ້ນວ່າຫຍັງເກາະ? ມັນນິກຂະໜຽມ ມັນນິກຂະໜຽມ ນິກຂະໜຽມ ມັນນິກຂະໜຽມ ນິກຂະໜຽມ ພີ່ນ້ອງເອີຍ ແບບວ່າມັນເຫັນແລ້ວມັນແບບຂົນລຸກຫັ້ນນະ ຫຼືວ່ານີ້ແຫຼະ. ຮ້ອນແທ້ປະທານນີ້ບໍ່? ສຸດໆ ນີ້ ໂອ້ຍ ພີ່ນ້ອງເອີຍ ເອົາຝົນບໍ່? ເອົາຝົນກໍມາແດ່ພີ່ນ້ອງເນາະ ພໍໄດ້ເຫັນວ່າ ເຫັນ ຄັນວ່າ ອັນວ່າເພິ່ນອອກໃນໂຊຊຽວເຟສບຸກ ພາຍຸເຂົ້າມື້ວານນີ້ຢູ່ບ້ານດົງມ່ອນນະ. ໂອ້ຍ ບໍ່ເຫັນໃດ ຂ້ອຍຍັງບໍ່ໄດ້ເບິ່ງນະ ມັນເປັນຈັ່ງໃດປະທານ? ຫຼັງຄາໄປເບິດວະ. ໂອ້ ພາຍຸລະດູຮ້ອນ. ແມ່ນ ອັນຕະລາຍແທ້ເດ້. ເອົ້າ ວ່າເລື່ອງປ່ອຍສັດພີ່ນ້ອງເນາະ ໃຫ້ປ່ອຍຫຍັງກໍແລ້ວແຕ່ພີ່ນ້ອງເດີ ຄັນວ່າໃຫ້ລຸງເປັນສະພານບຸນປ່ອຍອຶ່ງນີ້ ລຸງຢາກຍອມຢູ່. ເພາະວ່າຂອງມັກ ຂອງໂປດນະປະທານ ແບບຂອງເຮົາໂຕນີ້ນີ້ ເຮັດໃຫ້ບໍ່ໄດ້ພີ່ນ້ອງເອີຍ ເຖິງວ່າຊິເປັນເຈດຕະນາຜູ້ໃຫຍ່ເພິ່ນກະ ອຶ່ງ ເລື່ອງອຶ່ງນີ້ແບບບໍ່ຮູ້ວ່າເປັນຫຍັງ ແຕ່ວ່າເຮົາແບບວ່າເຮົາກິນມາແຕ່ນ້ອຍແຫຼະ ມັນເປັນສິ່ງທີ່ວ່າເຮົາມັກຫັ້ນນະພີ່ນ້ອງເອີຍ. ບາງຄົນພີ່ນ້ອງອາດຊິບໍ່ມັກ ແຕ່ວ່າລຸງນະ ຜູ້ເພິ່ນບໍ່ກິນ ເພິ່ນ ໂດຍ ບໍ່ມັກ. ມັນມີຢູ່ສັດປ່າເນາະພີ່ນ້ອງເນາະ ຄືອຶ່ງ ກະລອກກະແຕ ອີ່ຫຍັງຊີ້ນີ້. ໂດຍ ນີ້ ແຕ່ວ່າງູ ພວກງູ ພວກນົກ ພວກໜູ ລຸງປ່ອຍໄດ້ຢູ່ ພວກນົກຂອງນົກຂຸ້ມຊີ້ນະ. ບໍ່ ຂ້ອຍວ່າເທິງພູເທິງເຂົາໃນນີ້ ເທິງໂຄກນີ້ເນາະ ຂ້ອຍວ່າອຶ່ງມັນຊິຫຼາຍຈ້ະ. ປາດໂທ້ ຝົນຕົກມາຫຼັ່ງລົງມານີ້ ຈະວ່າຮ້ອງວຶ້ນໆ ບໍ່ຈັກເນາະ. ເອົາ ດີເດ້ ໜອງນີ້ໄດ໋. ມັນ ຊຶ່ງມັນແຕກຕ່າງກັນກັບທາງ ເຊໂປນ. ໂດຍ ແຖວນີ້ນະ ມັນແບບວ່າມັນພື້ນທີ່ໂຄກພີ່ນ້ອງເອີຍ ໂຄກແຖມ ເພິ່ນເອີ້ນວ່າປ່າໄມ້ຊາດໄມ້ກຸງ ພວກອັນນີ້ເດ້ ແມ່ນ ພວກປ່າເຫັດລະໂງກອອກຫັ້ນແຫຼະ. ມັນບໍ່ແມ່ນພູເຂົາ ຄັນພູເຂົານະ ມັນເປັນດິນດົງ ອັນນີ້ນະ ອຶ່ງບໍ່ຢູ່. ອຶ່ງບໍ່ຢູ່ ແລ້ວມີແຕ່ອຶ່ງຫຍັງ ອຶ່ງຫຍັງກໍເອີ້ນອຶ່ງແດງ ອັນອຶ່ງແມ່ໝ້າຍ ອຶ່ງແດງ ອຶ່ງໝ້າຍແມ່ນບໍ່? ອຶ່ງໝ້າຍ ອັນໂຕດຽວສອງໂຕ ອັນທີ່ຮ້ອງອວກແອກອວກແອກຫັ້ນນະ. ອຶ່ງເຜົ້າອຶ່ງຢາງນີ້ບໍ່ມີ ອຶ່ງເຜົ້າອຶ່ງຢາງມັນຊິຢູ່ແບບນີ້ ອຶ່ງເຜົ້າອຶ່ງຢາງນີ້. ສ່ວນຫຼາຍເນາະ. ໂດຍ ໄຟໄໝ້ປ່າແດ່ນີ້ ຝົນຕົກມາເຫັດເຜາະອອກບາດນີ້ ເວົ້າແລ້ວກັນເນາະພີ່ນ້ອງເນາະ. ດອກກະຈຽວ ດອກກະຈຽວ ຍາມນີ້ ແມ່ນ ແມງກີນູນ ໂອ້ຍ ຫຍ້ຳແຕກຕຸບຕັບຕຸບຕັບເລີຍນະປະທານເນາະ. ໂອ້ ໂຕໃຫຍ່ໆເນາະ. ຢ່າເວົ້າ ຢ່າເວົ້າ ເຮົາມາປ່ອຍສັດຢູ່. ເວົ້າເລື່ອງມັນ ເອີຍ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຈັກນາທີແຫຼະ? ໂດຍ ກໍນີ້ແຫຼະ ຍັງຫຼາຍຢູ່ ຍັງຫຼາຍຢູ່ ຍັງຫຼາຍຢູ່. ເອົາ ມີແຕ່ວ່າຊິໄປຕໍ່ພຸ້ນເນາະພີ່ນ້ອງເນາະ ອັນວ່າໄປຕະຫຼາດລົງນີ້ ຊິຊື້ແນວຢູ່ແນວກິນເມືອສູ່ຄອບຄົວ ດຽວໄປຕໍ່ພຸ້ນ. ອັນນີ້ເຮົາ ຕອນເຮົາຊື້ນະ ເພິ່ນມີເພງເດ້ ກໍເລີຍຖ່າຍບໍ່ໄດ້ ກໍເລີຍພາມາປ່ອຍແດ່ ເພາະວ່າຢ້ານວ່າງູຖືກແດດຖືກໃນ ຢ້ານເພິ່ນຕາຍພີ່ນ້ອງເອີຍ. ແມ່ນ ໂດຍເນາະ ເອົາບຸນນຳກັນພີ່ນ້ອງເນາະ. ໄປພີ່ນ້ອງເອີຍ ມີແຕ່ວ່າໄປພໍ້ກັນຢູ່ພຸ້ນລະບາດທີນີ້ເນາະ. ໂດຍ ໄປ ໄປ.